ຈີນຍັງຄົງຄອງແຊ້ມຕະຫຼາດຂາຍຍ່ອຍອອນລາຍໃຫຍ່ທີ່ສຸດໃນໂລກຕິດຕໍ່ກັນເປັນປີທີ 13. ສາທາລະນະລັດປະຊາຊົນຈີນຍັງຄົງຮັກສາຕຳແໜ່ງຕະຫຼາດຂາຍຍ່ອຍອອນລາຍຂະໜາດໃຫຍ່ທີ່ສຸດໃນໂລກເປັນປີທີ 13 ຕິດຕໍ່ກັນ. ຂໍ້ມູນຈາກກອງປະຊຸມອີຄອມເມີສລະດັບຊາດລະບຸວ່າ ມູນຄ່າການບໍລິໂພກຜ່ານດິຈິຕອນໃນປີຜ່ານມາສູງເຖິງ 23.8 ຕື້ຢວນ. ຕະຫຼອດ 5 ປີຜ່ານມາ, ຂະແໜງອີຄອມເມີສໄດ້ກາຍເປັນແຮງຂັບເຄື່ອນຫຼັກຂອງເສດຖະກິດຈີນ, ໂດຍສ້າງວຽກເຮັດງານທຳໄດ້ຫຼາຍກວ່າ 78 ລ້ານຕຳແໜ່ງ ແລະ ມີອັດຕາການເຕີບໂຕຂອງການສົ່ງພັດສະດຸສະເລ່ຍເກືອບ 20% ຕໍ່ປີ. ນອກຈາກນີ້, ຈີນຍັງໄດ້ຂະຫຍາຍຄວາມຮ່ວມມືເສັ້ນທາງສາຍໄໝດິຈິຕອນ ຮ່ວມກັບ 36 ປະເທດພັນທະມິດຢ່າງຕໍ່ເນື່ອງ. ສຳລັບແຜນງານປີ 2026 ກະຊວງພາໂນດຈີນ ໄດ້ວາງເປົ້າໝາຍຊຸກຍູ້ການເຕີບໂຕດ້ວຍນະວັດຕະກຳ, ປັບປຸງສະພາບແວດລ້ອມທາງທຸລະກິດ ແລະ ເພີ່ມທະວີຄວາມຮ່ວມມືດ້ານການຄ້າຂ້າມແດນ ເພື່ອຮອງຮັບການຂະຫຍາຍຕົວຂອງໂຄງລ່າງພື້ນຖານດິຈິຕອນ ເຊັ່ນ ຄລາວ ແລະ ບິກເດຕ້າ.